ສິງກະໂປ ຂອງອັນດັບໜຶ່ງປະເທດທີ່ປອດໄພທີ່ສຸດໃນອາຊຽນໃນປີ 2025. ການຮັບຮູ້ດັດຊະນີການກໍ່ອາຊະຍາກຳໃນບັນດາປະເທດຕ່າງໆ ເປັນສິ່ງທີ່ມີຜົນຕໍ່ການຕັດສິນໃຈຂອງນັກທ່ອງທ່ຽວ, ນັກລົງທຶນ ແລະ ສຳລັບປະເທດໃນພາກພື້ນອາຊຽນຂອງພວກເຮົາ ຈະມີປະເທດໃດແດ່ທີ່ຖືກຈັດໃຫ້ເປັນປະເທດທີ່ປອດໄພ? ໄປເບິ່ງນຳກັນ. ຈາກການຈັດອັນດັບດັດຊະນີການກໍ່ອາຊະຍາກຳໃນກຸ່ມປະເທດອາຊຽນໃນໄຕມາດທຳອິດຂອງປີ 2025 ໂດຍເວັບໄຊ Numbeo ເຊິ່ງເປັນເວັບໄຊທີ່ຮວບຮວມສະຖິຕິເສດຖະກິດ ແລະ ສັງຄົມຂອງປະເທດຕ່າງໆທົ່ວໂລກ, ພົບວ່າສິງກະໂປຍັງຄອງຕຳແໜ່ງປະເທດທີ່ມີຄວາມປອດໄພສູງທີ່ສຸດໃນອາຊຽນ ຫຼື ມີການກໍ່ອາຊະຍາກຳຕ່ຳສຸດ, ຕາມມາດ້ວຍປະເທດບຣູໄນ. ໂດຍເວັບໄຊໄດ້ຈັດອັນດັບປະເທດທີ່ມີດັດຊະນີການກໍ່ອາຊະຍາກຳຕັ້ງແຕ່ລະດັບຕ່ຳສຸດໄປຈົນເຖິງຫຼາຍທີ່ສຸດໄວ້ດັ່ງນີ້. ອັນດັບໜຶ່ງ ສິງກະໂປ ມີດັດຊະນີການກໍ່ອາຊະຍາກຳຕ່ຳສຸດພຽງ 22.6, ສອງ ບຣູໄນ ດັດຊະນີອາຊະຍາກຳ 29.3, ອັນດັບສາມ ໄທ ຢູ່ທີ່ 37.3, ອັນດັບສີ່ ຫວຽດນາມ 40.8 ແລະ ຫ້າ ຟີລິບປິນ 43.1, ຫົກ ອິນໂດເນເຊຍ 46.0, ເຈັດ ມາເລເຊຍ 48.9, ແປດ ມຽນມາ 50.9, ເກົ້າ ກຳປູເຈຍ 51.3, ສ່ວນ ສປປ ລາວ ແລະ ຕີມໍເລສເຕ ບໍ່ມີຂໍ້ມູນໃນການຈັດອັນດັບດັ່ງກ່າວ. ປະເທດທີ່ມີຕົວເລກການກໍ່ອາຊະຍາກຳຕ່ຳ ກໍສະແດງໃຫ້ເຫັນວ່າພວກເຂົາມີມາດຕະການຮັກສາຄວາມປອດໄພຢ່າງເຂັ້ມງວດ ແລະ ມີປະສິດທິພາບສູງ, ອີກທັງຍັງເປັນປະເທດທີ່ມີໂຄງສ້າງພື້ນຖານ ແລະ ປະຊາຊົນມີຄຸນນະພາບຊີວິດທີ່ດີ, ເຊິ່ງປັດໄຈພື້ນຖານເຫຼົ່ານີ້ຈະຊ່ວຍຫຼຸດການເກີດຄວາມວຸ່ນວາຍ ແລະ ເຮັດໃຫ້ການກໍ່ອາຊະຍາກຳຂອງຄົນໃນປະເທດທີ່ມີສັດສ່ວນທີ່ຕ່ຳ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.